ໃນວັນທີ 2 ກຸມພາ 2026 ນີ້ ຢູ່ທີ່ຫ້ອງປະຊຸມເບີ 1 ຂອງເມືອງໄຊຈຳພອນ ໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານອົງການປົກຄອງເມືອງໄຊຈຳພອນ ແຂວງບໍລິຄຳໄຊ ຂຶ້ນຢ່າງເປັນທາງການ. ໃຫ້ກຽດເປັນປະທານຂອງທ່ານ ສອຍມະນີ ຈັນເນັ່ງເປົາ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງໄຊຈຳພອນ, ມີບັນດາທ່ານຫົວໜ້າຫ້ອງການ, ຮອງຫົວໜ້າຫ້ອງການ, ຫົວໜ້າກອງບັນຊາການ ປກສ, ປກສ, ຫົວໜ້າກອງຮ້ອຍຊາຍແດນ 02 ກອງຮ້ອຍ ເຂົ້າຮ່ວມຢ່າງພ້ອມພຽງ. ໃນວາລະກອງປະຊຸມ, ທ່ານ ກອນຊີ ຈຸນລີວົງ ກຳມະການພັກເມືອງ, ຫົວໜ້າຫ້ອງວ່າການເມືອງ ໄດ້ຂຶ້ນຜ່ານຮ່າງບົດສະຫຼຸບການຈັດຕັ້ງປະຕິບັດວຽກງານອົງການປົກຄອງປະຈຳເດືອນມັງກອນ ແລະ ທິດທາງແຜນການໃນເດືອນກຸມພາ 2026 ເຊິ່ງໄດ້ຮູ້ວ່າອົງການປົກຄອງເມືອງໄດ້ມີການນຳພາຊີ້ນຳຢ່າງໃກ້ຊິດຕິດແທດທຸກຂົງເຂດວຽກງານ ແລະ ຊຸກຍູ້ເງື່ອນໄຂ ແລະ ທ່າແຮງດ້ວຍຄວາມພະຍາຍາມຢ່າງຕັ້ງໜ້າ, ຈຶ່ງເຮັດໃຫ້ພວກເຮົາສາມາດປະຄັບປະຄອງເສດຖະກິດຂອງເມືອງ ບໍ່ໃຫ້ເຂົ້າສູ່ວິກິດທີ່ໜັກໜ່ວງ, ສັງຄົມມີຄວາມສະຫງົບເປັນລະບຽບຮຽບຮ້ອຍໂດຍພື້ນຖານ ແລະ ໄດ້ມີໝາກຜົນສຳເລັດໃນຫຼາຍດ້ານ ເປັນຕົ້ນແມ່ນ ການພັດທະນາພື້ນຖານໂຄງລ່າງເສດຖະກິດສັງຄົມຂອງເມືອງຂະຫຍາຍຕົວຢ່າງຕໍ່ເນື່ອງ, ລະບົບກົງຈັກການຈັດຕັ້ງຂັ້ນຮາກຖານບ້ານໄດ້ຮັບການປັບປຸງຢ່າງໜັກແໜ້ນ ແລະ ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່ານັບມື້ນັບດີຂຶ້ນເປັນກ້າວໆ, ຄອບຄົວທຸກຍາກນັບມື້ນັບຫຼຸດໜ້ອຍ. ຫຼັງຈາກນັ້ນ, ບັນດາທ່ານຫົວໜ້າຫ້ອງການ, ຮອງຫົວໜ້າຫ້ອງການທີ່ເຂົ້າຮ່ວມກອງປະຊຸມ ຍັງໄດ້ຂຶ້ນລາຍງານວຽກງານອັນພົ້ນເດັ່ນ, ແລກປ່ຽນຖອດຖອນບົດຮຽນ ເພື່ອຈະໄດ້ຊອກຫາວິທີແກ້ໄຂໜ້າວຽກໃນຕໍ່ໜ້າໃຫ້ສຳເລັດຕາມເປົ້າໝາຍທີ່ໄດ້ວາງໄວ້, ເຮັດໃຫ້ເນື້ອໃນຮ່າງບົດສະຫຼຸບ ແລະ ທິດທາງແຜນການມີເນື້ອໃນສົມບູນ ແລະ ຄົບຖ້ວນຂຶ້ນຕື່ມ. ຕອນທ້າຍຂອງກອງປະຊຸມຍັງໄດ້ຮັບຟັງການອົບຮົມ ແລະ ໃຫ້ທິດຊີ້ນຳຈາກທ່ານປະທານຂອງກອງປະຊຸມຕື່ມອີກ.